ກາບທັກທາຍສະບາຍດີ ສະຫວັດດີຄັບ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນນະຄັບຜົມ ເຂົ້າສູ່ຊ່ອງບ່າວໜຶ່ງຕາມກະແສເຊັ່ນເກົ່າເຊັ່ນເຄີຍພີ່ນ້ອງນະຄັບ. ລ່າສຸດນີ້ນະຄັບຜົມ ເຫັນຂ່າວໂສກເສົ້າທີ່ສຸດພີ່ນ້ອງ ຢູ່ໃນປະເທດຂ້ອຍນີ້ລະພີ່ນ້ອງ ສປປ ລາວເນາະ ຄືຂ່າວລ່າສຸດນີ້ເນາະ ກະຄືມີຜູ້ໜຶ່ງເນາະ ທີ່ເພິ່ນຫຼິ້ນໂຊຊຽວວ່າຊັ້ນຊະພີ່ນ້ອງເນາະ ນາມສົມມຸດ ທ້າວ ກ ໄກ່ ວ່າຊັ້ນຊະພີ່ນ້ອງເນາະ. ອັນນີ້ນາມສົມມຸດໃຫ້ຟັງເດີພີ່ນ້ອງ ເພິ່ນໄດ້ຫຼິ້ນໂຊຊຽວ ແລ້ວກະໄດ້ໄປຖ່າຍສະຖານທີ່ຂອງລັດວ່າຊັ້ນຊະພີ່ນ້ອງ ສະຖານທີ່ຂອງລັດຫຼາຍບ່ອນນະຄັບ ບໍ່ວ່າແຕ່ສະຖານທີ່ອີ່ຫຍັງຫຼາຍໆຢ່າງຫັ້ນນະພີ່ນ້ອງ ເພິ່ນໄປຖ່າຍມານະ ບ່າວໜຶ່ງກະເວົ້າບໍ່ຖືກວ່າຊັ້ນຊະ. ມີເພິ່ນໄປຖ່າຍສະພາແດ່ ເພິ່ນໄປຖ່າຍຫ້ອງການເມືອງແດ່ຫັ້ນນະພີ່ນ້ອງ ຫ້ອງການຂອງລັດຫັ້ນນະພີ່ນ້ອງ ວ່າຕັ້ງຢູ່ຈຸດນີ້ຈຸດນີ້ຊີ້ນະ ເລີຍເຮັດໃຫ້ໂຕເພິ່ນເອງກັບເຈົ້າໜ້າທີ່ນີ້ພີ່ນ້ອງ ກໍມີການຜິດຖຽງກັນນະຄັບ. ທາງເຈົ້າໜ້າທີ່ເພິ່ນກໍບໍ່ໃຫ້ຖ່າຍ ແຕ່ວ່າທາງຜູ້ກ່ຽວເອງກໍຍັງດື້ ດື້ວ່າຊັ້ນຊະ ດື້ທີ່ຈະຖ່າຍ ບອກວ່າມັນເປັນຂອງສ່ວນລວມ ເປັນຂອງລັດ ເພິ່ນກໍວ່າຈັ່ງຊີ້ ສາມາດຖ່າຍໄດ້ ແຕ່ວ່າໂຕລາວເອງ ທ່ານ ກ ນີ້ບໍ່ໄດ້ເຂົ້າດ້ານໃນ ແຕ່ຖ່າຍພຽງຢູ່ດ້ານນອກນະຄັບ. ແລ້ວກໍມີການຖ່າຍຫຼາຍຄລິບຫຼາຍຮູບພາບພີ່ນ້ອງ ເຮັດໄປປະມານກໍຫຼາຍພາຫຼາຍເດືອນເນາະ ແຕ່ລ່າສຸດນີ້ພີ່ນ້ອງ ມີຂ່າວອອກມາວ່າໄດ້ມີການຫາຍໂຕໄປ ຫາຍໂຕໄປໃນປະມານຄືນວັນທີ 13 ກຸມພາພີ່ນ້ອງເນາະ. ທາງຍາດພີ່ນ້ອງເພິ່ນກໍໄດ້ປະກາດຫານະຄັບ ປະກາດຫາວ່າຖ້າຜູ້ໃດເຫັນທ່ານ ກ ນີ້ເນາະ ທີ່ຫາຍໂຕໄປນີ້ ແຈ້ງມາແດ່ ທາງຍາດຕິພີ່ນ້ອງ ທາງພໍ່ແມ່ເພິ່ນນີ້ເປັນຫ່ວງວ່າທ່ານ ກ ນີ້ຢູ່ໃສຕອນນີ້ນະຄັບ. ແຕ່ກ່ອນໜ້ານີ້ ກ່ອນທີ່ທ່ານ ກ ທີ່ຈະຫາຍໂຕໄປນີ້ ທ່ານ ກ ໄດ້ອັດຄລິບວິດີໂອນະຄັບ ໄດ້ລົງໂຊຊຽວທາງເຟສບຸກຂອງທ່ານ ກ ເອງວ່າ ຄັນແມ່ນວ່າຂ້າພະເຈົ້າເນາະ ເພິ່ນວ່າຈັ່ງຊີ້ພີ່ນ້ອງ ຄັນແມ່ນວ່າຜູ້ຂ້ານະພີ່ນ້ອງ ຄັນແມ່ນວ່າຜູ້ຂ້າຫາຍໂຕໄປເນາະ ຫຼືວ່າຂ້ອຍຫາຍໂຕໄປ ບໍ່ເຫັນຂ້ອຍໃນໂຊຊຽວ ການເຄື່ອນໄຫວສອງມື້ສາມມື້ ມີຢ່າງດຽວ ແມ່ນວ່າຂ້ອຍຕາຍແລ້ວເນາະ ໃຫ້ແຈກເຂົ້າຫາໂລດ ເພິ່ນວ່າຈັ່ງຊີ້ພີ່ນ້ອງ. ອັນນີ້ທ່ານ ກ ເດ້ ທ່ານ ກ ໄດ້ອັດວິດີໂອ ກ່ອນເພິ່ນຈະຫາຍໂຕໄປໃນຄືນວັນທີ 13 ພີ່ນ້ອງ ເພິ່ນໄດ້ອັດວິດີໂອໄປວ່າໂຕເພິ່ນເອງນີ້ໄດ້ມີການຜິດຖຽງເນາະ ຜິດຖຽງກັບທາງເຈົ້າໜ້າທີ່ເນາະ ຫຼາຍຄົນ ບໍ່ວ່າແຕ່ເຈົ້າໜ້າທີ່ ຫຼື ບຸກຄົນອື່ນໆ ພີ່ນ້ອງ ເພິ່ນກໍວ່າແນວນັ້ນເນາະ. ເພາະວ່າທ່ານ ກ ນີ້ໄປໂຮງໝໍ ທ່ານ ກ ກໍໄດ້ອັດວິດີໂອວ່າ ໄດ້ເວົ້າໃຫ້ທາງໂຮງໝໍເຂົາເສຍຫາຍ ຫຼືວ່າຈັ່ງໃດລະພີ່ນ້ອງ. ແຕ່ວ່າທ່ານ ກ ນີ້ເພິ່ນກໍອອກໃນການແບບວ່າ ເວົ້າງ່າຍໆກໍຄືເພິ່ນຫາຄວາມຍຸຕິທຳວ່າຊັ້ນຊະພີ່ນ້ອງເນາະ. ຄັນເວົ້າແບບບ້ານໆເຮົາກໍຄືຄວາມຍຸຕິທຳໃຫ້ກັບຄົນອື່ນໆນຳແດ່ ກໍຄືສ່ວນລວມຫັ້ນລະພີ່ນ້ອງເນາະ. ແລ້ວບາດນີ້ທ່ານ ກ ໄດ້ອັດວິດີໂອນັ້ນໄປຈົບໄປແລ້ວພີ່ນ້ອງ ຜ່ານມາປະມານມື້ສອງມື້ ທ່ານ ກ ນີ້ໄດ້ຫາຍໂຕໄປພີ່ນ້ອງ ຫາຍໂຕໄປພີ່ນ້ອງເນາະ ປະມານໜຶ່ງອາທິດພໍດີພີ່ນ້ອງເນາະ ໜຶ່ງອາທິດພໍດີ. ທາງຍາດຕິພີ່ນ້ອງເພິ່ນກໍຕາມຫາເດ້ພີ່ນ້ອງ ໃນພາຍໜຶ່ງອາທິດນີ້ກໍຕາມຫາເນາະ. ແຕ່ວ່າໃນຄືນວັນທີ 20 ພີ່ນ້ອງ 20 ເຖິງ 21 ນີ້ພີ່ນ້ອງ ມີຂ່າວທາງກູ້ໄພເພິ່ນແຈ້ງມາ ບອກວ່າໄດ້ພົບເຫັນຈັກກະຍານຍົນ ຫຼືວ່າມໍເຕີໄຊ ຢູ່ໃນລິມຂ້າງທາງເນາະ ແລະກໍໄດ້ພົບເຫັນນະຄັບພີ່ນ້ອງ ພົບເຫັນຊາກສົບ ເພິ່ນວ່າ ຊາກສົບມະນຸດເນີ້ຍພີ່ນ້ອງ ຊາກສົບມະນຸດນີ້ ໂດຍທີ່ວ່າບໍ່ສາມາດຈຳຮູບລັກຂະນະຂອງ ແບບຮູບລັກພັດຊະນະຂອງອັນຮ່າງກາຍໄດ້ແລ້ວວ່າໜ້າຕານີ້ແມ່ນຜູ້ໃດເນາະ ຢູ່ໃນຂ້າງທາງນະພີ່ນ້ອງ ເພິ່ນກໍວ່າແນວນີ້ ເພິ່ນແຈ້ງມານະພີ່ນ້ອງ. ແລ້ວບັດນີ້ກໍເລີຍ ເພິ່ນກໍໄດ້ລົງໂຊຊຽວເນາະ ເຮັດໃຫ້ທາງໂຊຊຽວນີ້ພີ່ນ້ອງ ທີ່ວ່າບຸກຄົນທີ່ວ່າສູນເສຍໄປໃນຊ່ວງທ່ານ ກ ນີ້ໄດ້ຫາຍໂຕໄປໃນຄືນວັນທີ 13 ນີ້ ວັນຄືນ 20 21 ນີ້ໄດ້ມາພົບພໍ້ຄົນຜູ້ເສຍຊີວິດວ່າຊັ້ນຊະ ແລ້ວກໍມໍເຕີໄຊ ຫຼືວ່າຈັກກະຍານຍົນໜຶ່ງຄັນເນາະ ທີ່ລົ້ມຂ້າງໆນະພີ່ນ້ອງ ແລະກັບກະເປົາດຳໃບໜຶ່ງນະ ຢູ່ຂ້າງໆໂຕຂອງຜູ້ເສຍຊີວິດ. ແລ້ວມື້ນີ້ທາງໂຊຊຽວເຂົາເອົາລົງ ແລະເຮັດໃຫ້ປະຊາຊົນທີ່ຫຼິ້ນໂຊຊຽວ ເພິ່ນກໍເລີຍໄດ້ຄົ້ນຫາພີ່ນ້ອງ ຄົ້ນຫາວ່າຄຸ້ນໆ ວ່າມໍເຕີໄຊ ຫຼື ຈັກກະຍານຍົນຜູ້ນີ້ນີ້ ມັນຄ້າຍໆກັບ ມໍເຕີໄຊທ່ານ ກ ເນາະ ທີ່ຫາຍຕົວໄປໃນຄືນວັນທີ 13 ແລ້ວບັດນີ້ກະເປົາ ເສື້ອ ກາງເກງນີ້ ມັນຕົງກັບຮູບທ່ານ ກ ທີ່ອັດວິດີໂອກ່ອນໜ້ານີ້ເນາະ ກ່ອນໜ້ານີ້ນະພີ່ນ້ອງ ເພາະວ່າທ່ານ ກ ນີ້ໄດ້ຂ້າມມາໄທແດ່ພີ່ນ້ອງ ກ່ອນໜ້ານີ້ນີ້. ບັດນີ້ທາງໂຊຊຽວເພິ່ນກໍສັນນິຖານວ່ານີ້ຄືໜ້າຈະແມ່ນທາງທ່ານ ກ ທີ່ຫາຍໂຕໄປນີ້ ໃນຄືນວັນທີ 13 ເນີ້ຍ ກັບມໍເຕີໄຊຄັນໜຶ່ງນີ້ ໜ້າຈະແມ່ນທ່ານ ກ ແທ້ໆ ແຕ່ລ່າສຸດຄືໄດ້ມາພົບພໍ້ໃນການແບບວ່າລ້າງໄຮ້ວິນຍານນະພີ່ນ້ອງ ໂດຍທີ່ເພິ່ນເສຍຊີວິດໄປແລ້ວເນາະ. ເສຍຊີວິດນີ້ ສັນນິຖານເດ້ພີ່ນ້ອງ ກໍບໍ່ຕ່ຳກວ່າອາທິດໜຶ່ງຄືກັນ ເພາະວ່າຮູບລັກສະນະໜ້າຕານີ້ບໍ່ສາມາດທີ່ຈຳເປັນວ່າບຸກຄົນໃດໄດ້ແລ້ວ ແຕ່ວ່າທີ່ຈຳຄືວ່າແບບວ່າຂຶ້ນອືດແລ້ວນະພີ່ນ້ອງ ແຕ່ວ່າເສື້ອ ກະເປົາ ລົດ ທະບຽນຕົງກັບທະບຽນລົດທ່ານ ກ ເນາະ ມໍເຕີໄຊນີ້ສີດຽວກັນກັບທ່ານ ກ ໃຊ້ ເສື້ອຜ້າຕົງກັນພີ່ນ້ອງ. ແລ້ວເຮັດໃຫ້ຊາວໂຊຊຽວກໍເວົ້າກັນຕ່າງໆນານາວ່າທ່ານ ກ ນີ້ໜ້າຈະຖືກອຸ້ມຂ້າ ຫຼືວ່າອາດຈະຖືກບຸກຄົນທີ່ລາວໄດ້ປະທະຄາລົມກັນກ່ອນໜ້ານີ້ກໍເປັນໄດ້ ເພິ່ນວ່າຈັ່ງຊີ້. ອັນນີ້ຄືຊາວໂຊຊຽວສັນນິຖານເດ້ພີ່ນ້ອງນະຄັບ. ແຕ່ຫຼັກໆແລ້ວນະ ເບົາໜຶ່ງກໍຂໍສະແດງຄວາມເສຍໃຈໄປຍັງຄອບຄົວເພິ່ນພີ່ນ້ອງ ເອົາຕົງໆເລີຍ ຄືເບົາໜຶ່ງກໍຊື່ນຊົມໃຈລາວ ແລ້ວກໍຊົມເຊີຍຈິດໃຈລາວທີ່ແຂງແກ່ງ ທີ່ແບບວ່າກ້າອອກມາເວົ້າເນາະ ກ້າອອກມາເວົ້າເພື່ອສ່ວນລວມ ກ້າອອກມາສະແດງເພື່ອການແບບວ່າສ່ວນລວມໃຫ້ກັບປະຊາຊົນຜູ້ຕາດຳໆ ກະຊົມເຊີຍລາວນະຄັບພີ່ນ້ອງ ກະຊົມເຊີຍ ຖືວ່າລາວເກັ່ງ ກະຄັນເພິ່ນມີຊາດໜ້າຊາດໃດ ກະຂໍໃຫ້ເພິ່ນເກີດມາເປັນຜູ້ຫຼັກຜູ້ໃຫຍ່ເດີ ຊາດໜ້າຊາດໃດຂໍໃຫ້ເຈົ້າເກີດເປັນຜູ້ຫຼັກຜູ້ໃຫຍ່ເດີທ່ານ ກ ເດີ. ຂ້ອຍກະຂໍສະແດງຄວາມເສຍໃຈໄປຍັງຄອບຄົວເຈົ້າເນາະ ຄັນວ່າເກີດຊາດໜ້າຊາດໃດ ຂໍໃຫ້ເຈົ້າເກີດມາເປັນຜູ້ສູງຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ ທີ່ມີຍົດມີສີເດີທ່ານ ກ ເດີ. ຊາດໜ້າຊາດໃດກໍໃຫ້ເຈົ້າໄດ້ເກີດເນາະ. ຂ້ອຍມັກນິໄສເຈົ້າຕົງທີ່ວ່າເຈົ້າກ້າເວົ້າ ກ້າວ່າ ກ້າລຸກເວົ້າຫັ້ນນະພີ່ນ້ອງເນາະ. ແຕ່ວ່າຄືເຮົານີ້ຜູ້ໂຕນ້ອຍໆນີ້ ກໍໄດ້ແຕ່ຊົມເຊີຍດອກພີ່ນ້ອງ ບໍ່ມີຫຍັງທີ່ ກໍມີແຕ່ສະແດງຄວາມເສຍໃຈໄປຍັງຄອບຄົວເພິ່ນທີ່ໄດ້ສູນເສຍຄົນທີ່ຮັກ ຄົນທີ່ຮັກໄປພີ່ນ້ອງ. ຫຼາຍໆຄົນກໍມີ ທັງຊາວໂຊຊຽວກໍມີຄວາມຄິດທີ່ແຕກຕ່າງກັນໄປ ບາງຄົນກໍອາດຈະຊ້ຳເຕີມ ບາງຄົນກໍຊົມເຊີຍ ບາງຄົນກໍເຫັນດີ ບາງຄົນກໍບໍ່ເຫັນດີເຫັນງາມ ບາງຄົນກໍອາດຈະວ່າເຖິງຂັ້ນບອກດີແລ້ວຕາຍແລ້ວ ເວົ້າໄປຕ່າງໆນານາຊີ້ພີ່ນ້ອງ ກໍມີຫຼາຍຮູບແບບວ່າຊັ້ນຊະ. ແຕ່ສ່ວນໂຕຂ້ອຍ ຂ້ອຍຄິດວ່າຄັນບໍ່ເຈີໃນຄອບຄົວຜູ້ໃດກໍຊິບໍ່ຮູ້ເນາະ. ສະນັ້ນແລ້ວເຮົາຢ່າໄປຊ້ຳເຕີມ ຊ້ຳຕື່ມນະ ເລື່ອງຂອງແບບນີ້ເນາະພີ່ນ້ອງ. ຂ້ອຍບອກເລີຍວ່າ ຄັນມັນເປັນເລື່ອງທີ່ຈິງ ຄືຊາວໂຊຊຽວເຂົາເວົ້ານີ້ ມັນກໍເຖິງເປັນການໂຫດຮ້າຍ ໂຫດຮ້າຍໃນລະດັບເດ້ພີ່ນ້ອງເນາະ ທີ່ວ່າປະຊາຊົນຜູ້ຕາດຳໆຊີ້ນະພີ່ນ້ອງ ຖືກຈັບ ແບບວ່າຖືກອຸ້ມຖືກຫຍັງຊີ້ເນາະ ມັນກໍເປັນຕາຢ້ານແມ່ນບໍ່ພີ່ນ້ອງ. ຄັນວ່າອີກມຸມມອງໜຶ່ງ ຫຼາຍໆຄົນເຂົາກໍສັນນິຖານໄປວ່າ ບ້ານເຮົານີ້ມັນປ່າເມືອງເຖື່ອນແທ້ບໍ່ຊີ້ນະ. ສ່ວນໂຕບ່າວໜຶ່ງ ສ່ວນໂຕບ່າວໜຶ່ງເດ້ອັນນີ້ພີ່ນ້ອງ ເຮົາກໍຫຼີກລ່ຽງໃນການທີ່ຈະໄປປະທະຄາລົມກັບທາງເຈົ້າໜ້າທີ່ເພິ່ນເນາະພີ່ນ້ອງເນາະ. ເຮົາກໍເຄົາລົບທາງກົດໝາຍວ່າຊັ້ນຊະພີ່ນ້ອງ ຫຼີກລ່ຽງ. ຄືບ່າວໜຶ່ງເຮັດຢູທູບມາດົນພີ່ນ້ອງເນາະ ກໍຫຼາຍຢ່າງທີ່ບ່າວໜຶ່ງພໍ້ມາ ບໍ່ວ່າແຕ່ບ່າວໜຶ່ງເຮັດຄລິບວິດີໂອຫົນທາງ ລາງເທື່ອກໍຍັງຖືກເຂົາເຈົ້າເວົ້າໃຫ້ວ່າບ່າວໜຶ່ງອະເປັນປະຕິການ. ຈິງໆແລ້ວຄືຄຳວ່າປະຕິການນີ້ ບ່າວໜຶ່ງແທບຈະບໍ່ຮູ້ເລື່ອງເລີຍວ່າປະຕິການມັນແມ່ນຫຍັງ. ເຮົານີ້ເປັນເດັກລຸ້ນທີ່ເຮົາເກີດໃນປີ ວ່າຫຍັງ 9 ຂຶ້ນມາແລ້ວ 90 ຂຶ້ນມາແລ້ວພີ່ນ້ອງ. ສະນັ້ນເຮົາບໍ່ຮູ້ສະໄໝກ່ອນນີ້ວ່າເຫດການມັນເປັນແນວໃດນະຄັບພີ່ນ້ອງ. ສະນັ້ນເຮົາບໍ່ຮູ້ຈັກເລີຍ. ສະນັ້ນແລ້ວຄືບາງຄົນມາບອກວ່າປະຕິກອກປະຕິການ ຊ້າງສາມຫອກສາມຫົວຊີ້ ເອົາຕົງໆເນາະ ສ່ວນໂຕຂ້ອຍຄືບໍ່ຮູ້ແນວນັ້ນດອກພີ່ນ້ອງ. ຄືເຮົາບໍ່ຮູ້ ເຮົາເກີດໃນຍຸກໃດ ເຮົາກໍຮູ້ໃນຍຸກນັ້ນ. ສະນັ້ນແລ້ວເຮົາບໍ່ຄ່ອຍຈະເອົາອະດີດມາເປັນບັ່ນທອນຈິດໃຈເຮົາ. ເຮົາຈະເອົາປັດຈຸບັນມາເປັນກຳລັງໃຈເຮົາມາກກວ່າວ່າ ເຮົາຢູ່ກັບໂລກປັດຈຸບັນ ເຮົາຢູ່ກັບປະເທດໃດທີ່ຮັກແພງເຮົາ ແຄ່ນັ້ນເອງນະຄັບ. ສະນັ້ນແລ້ວຢ່າລືມພີ່ນ້ອງ ກົດໄລກົດແຊໃຫ້ບ່າວໜຶ່ງແດ່ ຄລິບວິດີໂອນີ້ກໍໄດ້ເນາະ. ເອົາ ກ່າວຄຳວ່າສຳບາຍດີ ແລະ ສະຫວັດດີຄັບຜົມ.